ບາຍດີທຸກຄົນ, ຕອນນີ້ເຮົາເດີນທາງມາຮອດເມືອງຄົງແລ້ວເດີ. ກຳລັງມາຮອດເນາະ, ຊິມາແວ່ຊື້ອັນນີ້ ໝາກຜັກ ພີ່ນ້ອງ. ເອື້ອຍແວວລາວສັ່ງສາວກີບມາແວ່ຕະຫຼາດເມືອງຄົງ. ເພິ່ນຢາກໄດ້ໝາກຜັກໄປແກງໃສ່ເປັດບໍ່ ຫຼືໄກ່ນີ້ແຫຼະເນາະ. ມື້ອື່ນເພິ່ນຊິປົ່ນເຂົ້າ. ຜັກເປັນຕາມີຢູ່ບໍ່? ບໍ່ຮູ້ຄືກັນ. ມາຮອດຕະຫຼາດເນາະພີ່ນ້ອງ, ດຽວເຮົາຊິມາເລາະ. ອ່ະ ຈອດໃສ? ໄປ ໄປ ຄືວ່າເຮົາຈອດຢູ່ນີ້ແລ້ວກໍ ເດ້ ແນມໄປກໍເຫັນໃນຮ້ານເພິ່ນ. ຢູ່ໃສ? ອັນນີ້ຮ້ານຄ້າທາງໜ້າ. ຕົວນັ້ນບໍ່? ເອີ ຕົວນັ້ນ. ຂີ່ໄປເອົາເນາະ. ດຽວຜັກເຮົາກໍຊິເອົາອີກແລ້ວເນາະ. ໃສ ໃສ? ນີ້ທາງໜ້ານີ້. ຕົວໃດ? ນີ້. ຕົວໃດ? ນີ້. ນີ້ບໍ່? ເອີ ຈອດ. ເອົາຖື. ໂອ້ ນີ້ແລ້ວເນາະ ບັກຜັກ. ຄຸນນາຍສາດ. ເປັນໜ່ວຍຂາວໆເດ້. ໂອ້ຍ ໂອ້ຍ ເມື່ອຍເດ້ພີ່ນ້ອງ, ນັ່ງລົດຕັ້ງແຕ່ສະຫວັນນະເຂດ. ປວດຕົດປວດດາກ. ບ້ານເຈ້ຂາວເນາະ. ເອີ ເຈ້ຂາວ ຮູ້ປະ? ເຈ້ອຳມາລາ. ຂ້ອຍດື້. ຄົນພາສາວຕີບມາແວ່ຊື້ບັກຜັກເນາະ, ເພິ່ນຊິປົ່ນເຂົ້າມື້ອື່ນ. ມາຮອດບ້ານພໍດີເຂົາເຈົ້າແລ້ວນາ ຈົນບໍ່ໄດ້ ບັກຜັກ ເຮັດອີ່ຫຍັງຊັ້ນດອກ. ໜ່ວຍເທົ່າໃດ? ໂອ້ ຜັກຫອມຢູ່ບໍ່? ຕອບບໍ່ຖືກ ຕົວນີ້ເປັນຜັກປາກເຊ. ເອົາຕົວນີ້ລອງຕິດເບິ່ງນະ. ດີ 18 ພັນ. ເອົາຈັກໜ່ວຍວະ? ເອົາຈັກສອງສາມໜ່ວຍ. ອ່ະ ເອົາໜ່ວຍນີ້ນະ. ເອົາສອງໜ່ວຍບໍ່? ເອີ ເອົາສອງໜ່ວຍແຫຼະ. ຊື້ໝາກຜັກໃຫ້ເອື້ອຍແວວພີ່ນ້ອງ ເພິ່ນສັ່ງ. ຕົ້ມອີ່ຫຍັງ ແກງໄກ່ບໍ່? ຮະ? ແກງໄກ່ບໍ່? ຂ້ອຍກໍບໍ່ຮູ້ ມີແຕ່ເພິ່ນສັ່ງປະມານນັ້ນແຫຼະ. ແວະຊື້ປີ້ງໄກ່ກັບບ່າວສຸກຢູ່ໜ້າປົງເນາະ ເມື່ອກີ້ນີ້. ອີ່ຫຍັງ? ເອົາໄປຕົ້ມ ເອົາແຕ່ບັກຜັກບໍ່? ເອີ ເອົາແຕ່ບັກຜັກ ເອົາສອງໜ່ວຍພໍແຫຼະ. ໃສ່ຂ້າງໃນນະ ກໍໄດ້ຢູ່. ສອງໜ່ວຍພີ່ນ້ອງ. ຕະຫຼາດແລກເນາະ ດີແຕ່ມາທັນ. ຂອບໃຈເດີ. ໃຈຄືກັນ. ຊື້ຫຍັງບໍ່? ຮະ? ບໍ່ໄດ້ຊື້ຫຍັງບໍ່ມຶງ? ໄດ້ຢູ່. ອັນນີ້ປີ້ງໄກ່ນະພີ່ນ້ອງ ໄດ້ຄົນລະສອງໃບ. ປີ້ງໄກ່ນາປົງທຸກຄົນ ແວະຊື້ ຝາກ ຂອງມາຝາກເນາະ. ອີ່ແມ່ ເອົາຫຍັງອີກ? ເບິດແລ້ວ ເບິດແລ້ວເນາະ. ອອກໄປເບື້ອງຫັ້ນເດີ ບາງທີມີແນວຢາກໄດ້. ໄປເບື້ອງຫັ້ນເນາະ. ເອີ ຍັງອີກປະມານ 30 ຫຼັກບໍ່ ຮອດບ້ານເຮົາ. 20 ປາຍ 20 ປາຍບໍ່ສຸວ່າ. ໄປພີ່ນ້ອງ ດຽວເຮົາເດີນທາງຕໍ່ເນາະ. ຍາມແລງພີ່ນ້ອງ ບ່າວສຸກຊື້ອະໄລໄໝ? ຕະຫຼາດເມືອງຄົງ ສະໂລນ ຕະຫຼາດແກງ. ໄມ້ຊື້ຢູ່ບໍ່? ຫຍັງຫັ້ນນີ້? ປາ. ໂອ້ ປານາ. ຄືອະໄລອີກນະ? ອາຫານທະເລກໍກິນໄມ່ໄດ້. ໄປ ເປີດເນາະ. ໄປ ເດີນທາງກັບກ່ອນເດີບັດນີ້. ກັບເລີຍເນາະ. ໂອເຄ. ສະແດງວ່າຝົນຕົກ. ເອີ ນ້ຳຈະເປັນອັນນັ້ນ ເປັນຮ່ອງເລີຍ ເປັນໜອງເລີຍ. ໄປພີ່ນ້ອງ ເດີນທາງກັບກ່ອນ ພໍດີຮອດຕອນຄ່ຳເນາະ. ພໍດີມັນ 5 ໂມງ 6 ໂມງພີ່ນ້ອງ. ເບິ່ງທາງນະ ຄືຝົນຕົກໃນທາງບ້ານເຮົາ. ເຢັນເນາະ ຂີ່ລົດຍາມຄ່ຳ. ປັດຈຸບັນນະພີ່ນ້ອງ ໄປ ໃນທີ່ສຸດກໍມາເຖິງບ້ານສັກທີ. ຄາວປາຂະໜາດເນາະ. ໂອ້ ກິນຄາວປາ ປາຕາຍເດີພີ່ນ້ອງ. ມັນຕາຢ້ານແຕ່ຢູ່ນີ້ສູ. ແຕ່ວ່າມັນແຫ້ງ. ເອີ ພະຍາຍາມຜົວ. ໂອ້ ໄຂໃຫ້ຂ້ອຍແດ່. ກິນປີ້ງໄກ່ ກໍມາແລ້ວ. ວ້າວ ຮອດແລ້ວເຮີ້ຍ ຮອດແລ້ວ. ຮອດແລ້ວ ຮອດແລ້ວ. ເອົານີ້ມາໄວ້. ພໍດີເລີຍ ເຈົ້າເພິ່ນເຂົ້າຊ່ວຍຄົນອື່ນ. ໂອ້ ພໍດີເດີ ເອຕຸຈະນາດ. ສະບາຍດີພີ່ນ້ອງເດີນະ. ສະບາຍດີພີ່ນ້ອງ. ກິນອີ່ຫຍັງເຕັມປາກ? ເຂົ້າ ແລ້ວ. ໂອ້ຍ ໂອ້ຍ ມິນອັນນີ້ເດ້ ມິນກົກອັນນີ້ນີ້ ມິນປາອັນນີ້ເນາະ ຂ້າມເຊມາເນາະ. ເຮົາຊື້ອັນນີ້ພີ່ນ້ອງ ອັນນີ້ໝາກຜັກ ເອົາໄປ ປີ້ງໄກ່ນາປ່ອງ ແວ່ຊື້ກັບບ່າວສຸກ ເອົາມາຝາກອີ່ແມ່ເນາະ ແບບວ່າບໍ່ມີແນວກິນແລ້ວ. ຂອງຂ້ອຍມັນມີໂຕນ້ອຍກັບໂຕໃຫຍ່. ໄມ້ມັນໂຕສັ້ນໂຕຍາວນີ້ສຸກ ແມ່ນບໍ່? ເບິ່ງເອົາ. ອັນໜຶ່ງອັນເທົ່າໃດເດ? ແຈ່ວເຂົາໃຫ້ຈັກປຸກຫະ? ປຸກຢູ່ສອງ. ດຽວເອົາກະເປົາໃຫ້ກ່ອນ. ສາມ. ອ້າ ມາຮອດແລ້ວພີ່ນ້ອງເອີຍ. ໂອ້ຍ ຕີໝູຫຍັງພຸ້ນຕິ. ອ້າວ ບໍ່ເຫັນບໍ່? ບໍ່ເຫັນ. ໂອ້ ເຂົາໃຫ້ສາມອັນ. ໂອ້ ເຂົາແຖມເສີຍເນາະ. ເອົາໄປຈັບລອງເບິ່ງ. ເຮັດຫຍັງ? ເອົາກະເປົາກ່ອນບາດໜຶ່ງພີ່ນ້ອງ. ໂອ້ຍໆໆ ມັນໜັກເນາະ. ເອີ ເບິ່ງ. ບໍ່ມີຫຍັງແຕ່ວ່າ ບໍ່ມີ ມີແຕ່ຫັ້ນແຫຼະ. ໂອ້ຍ ໂອ້ຍ ຄືເປັນຕາຫຼົບແທ້ສຸກ. ຮອດແລ້ວພີ່ນ້ອງ ເມື່ອຍຫຼາຍ ປວດເບິດກົ້ນເນາະ. ຂອບໃຈບ່າວສຸກ. ເຄຈ້າ ພາໄປເລາະສະຫວັນນະເຂດ. ອາສາຕິໄປເລາະສະຫວັນນະເຂດ. ແມ່ນບໍ່ 5 ມື້ ໄປແຕ່ວັນທີ 1 ເນາະ ພໍດີ 5 ມື້ເນາະ. ໄປ ຮອດເຮືອນເຮົາເດ້. ເອົາ ມານັ່ງຫຍັງຢູ່ຫະ? ແມ່ນບໍ່? ວ້າວ ຄົນແລ້ວມື້ນີ້ ງ່າຍດາຍ. ຮະ? ອໍ ໂອ້ຍ ເອົາຕົວນັ້ນໄປ ເອົາ ເມື່ອຍນີ້. ເຮັດຫຍັງກິນ ອີ່ພໍ່ຄືຖືຫົວຊິງໄຄ? ໂອ້ ອົບອຽນ. ມີແນວກິນຢູ່ໃນພໍ່ ອົບອຽນກິນ. ໄປອຽນມາແຕ່ໃສເຮີ້ຍ? ຊື້ປີ້ງໄກ່ສອງໄມ້ມາຝາກ ໄກ່ດາດກັບໄກ່ອັນນັ້ນ ເອົາໄປອຸ່ນກ່ອນ ກິນເຂົ້າແລ້ວ. ຊື້ໝາກຜັກມາເຮັດຫຍັງນີ້? ແກງໃສ່ອັນນັ້ນໄກ່ມື້ອື່ນ ພົ່ນເຂົ້າ ພໍຢູ່ບໍ່? ຊິພົ່ນເຂົ້າ ບໍ່ພໍສ່ຳບໍ່ ສອງໜ່ວຍບັກໃຫຍ່ໜຶ່ງເຮີ້ຍ. ເຂົ້າຫຼາຍປານໃດ? ໄປເບິ່ງກອງໃຫຍ່ໆນະ. ໂອ້ ກອງໃຫຍ່ ກອງເຟືອງຕິບໍ່ໃຫຍ່ຫະ? ບໍ່ຈັກແລ້ວເຂົ້າເຮີ້ຍ ເຂົ້າກັບຄົນເອງຊິອີ່ມຄົນ. ອ້າວ ກູບໍ່ໄດ້ເຮັດນາ ປ້າກິນນາເທດ. ໂອ້ ເຮັດຫຍັງລຸງ? ລຸງ ເຮັດຫຍັງກິນ? ໃຜຊິອົບອຽນ? ບອກແລ້ວຊິອົບອຽນພີ່ນ້ອງ ລະອຽນມາແຕ່ໃສ? ສີເຂົາ ເຫັນຂ່າວເຂົາວ່ານ້ຳເຊເປັນຈັ່ງໃດພໍ່ ຄືວ່າປາຕາຍກອງກັນຢູ່. ເກີດຈາກສາເຫດອີ່ຫຍັງໄດ້ເປັນຈັ່ງຕາຍ? ສານພິດ. ສານພິດ ຈາກທາງໃສແດ່ ມັນມາທາງເໜືອພຸ້ນແຫຼະ. ສານພິດພີ່ນ້ອງ ນ້ຳມັນເປັນອັນປົນເຈືອກັບສານເຄມີເນາະ. ສານເຄມີ ປາຕາຍເບິດ ບ່ອນອີ່ພໍ່ຫາກິນຄູ່ມື້ ໃສ່ໝ້ອງຄູ່ມື້ ບໍ່ໄດ້ກິນປາແລ້ວບັດນີ້ພີ່ນ້ອງເອີຍ. ຊ້ຳມັນຊິປົກກະຕິເນາະ ເຮົາມາຫາກິນຢ້ານເບື່ອພີ່ນ້ອງ. ໄປ ພັກຜ່ອນກ່ອນ. ເຮັດກິນເຮັດຊອຍ ອຸ່ນນະພີ່ນ້ອງ ກິນເຂົ້າ. ອີ່ຫຍັງນີ້ ແກງໜໍ່ໄມ້ບໍ່? ຍັງແຕ່ນ້ຳ ຢາກກິນ. ໜໍ່ໄມ້ໝໍ້ໃຫຍ່ໜຶ່ງ. ວ່າ ກູວ່າມຶງອອກລູກແລ້ວເດ້ສະ ມີແຕ່ວ່າໝໍນັດແຕ່ທີສອງພຸ້ນ. ນີ້ແຫຼະ ໄດ້ປີ້ງໄກ່ມາໃຫ້ກິນ. ໂຕໃຫຍ່ແຕ່ພໍໄດ້ໜ້ອຍເນາະ. ສະບາຍດີກ້ອງນະຕິ ເມື່ອຍແຮງບໍ່ຍາຍ? ສະບາຍດີ. ຄືມັນແຕ່ໜ້າ ຫົວຫຍຸ້ງຫົວຫຍອງ ເບິດ ຊິໄປມານີ້. ສາວຕີບມາຮອດພໍດີແລ້ວນາ. ໂອ້ຍ ຂ້ອຍບໍ່ໄດ້ເຮັດນາເດ້ ວ່າອີ່ແມ່ກັບອີ່ພໍ່ເຮັດ. ກິນເຂົ້າແລ້ວພີ່ນ້ອງ ວານນີ້ບໍ່ໄດ້ຊື້ແນວມາຕຳ ແຈ່ວເຂົາແຖມອັນໜຶ່ງສອງອັນ. ຕຳໄດ້ບັກຖົ່ວ ມີບໍ່? ນີ້ໝາກຖົ່ວຍັງມີໜຶ່ງ ມາ ຕຳໝາກຖົ່ວກິນກັບ ມັນຈັ່ງແຊບ. ຕຳແມ. ກິນເຂົ້າເດີພີ່ນ້ອງ ກິນເຂົ້າແລງນຳກັນເນາະ. ຈໍ ເອີ້ນພີ່ນ້ອງກິນເຂົ້າແດ່. ເອີ້ນວ່າກິນເຂົ້າແລງ. ໃສ່ກິນກັບອີ່ຫຍັງ? ຍົກໄມ້ປີ້ງໄກ່ໃຫ້ພີ່ນ້ອງເບິ່ງແດ່. ປີ້ງໄກ່. ປິ່ນໜ້າມາຕິ ບັງໜ້າເຈົ້າຂອງເບີດ. ແຊບບໍ່? ແຊບ. ຕຳໝາກຖົ່ວປີ້ງໄກ່ພີ່ນ້ອງ ສາວຕີບຊື້ມານຳທາງເນາະ ບໍ່ມີແນວກິນ. ອີ່ພໍ່ຍັງອົບອຽນທັນແລ້ວຢູ່ບໍ່ຫະ? ມາເດີພີ່ນ້ອງ ກິນປີ້ງໄກ່ນຳກັນ. ເຮົາກໍບໍ່ໄດ້ກິນເຖິງ ກິນແຕ່ຕອນໄປພຸ້ນແຫຼະ. ອັນນີ້ປ້າຊື້ໃຫ້ກິນຢູ່ຮ້ານເຈ້ຂາວ. ປີ້ງໄກ່ ອັນນີ້ ຕົວນີ້ປີ້ງໄກ່ນາປົງ ຕົວນີ້ແມ່ນປີ້ງໄກ່ອັນ ໄກ່ສະຫວັນເຊໂນ. ເອົາໄປເອົາອັນນັ້ນ ເຂົ້າຫົວໄປຢູ່ໄປ ກິນແລ້ວເອົາ. ຕຳໝາກຖົ່ວພີ່ນ້ອງ ພວກມາຮອດມາຄ່ຳ. ດຽວໂທໃຫ້ໝາກິນເຂົ້າ. ໄປເດີ. ຮະ ດຽວ ມາດຽວມາເດີ. ຊ່ວຍບໍ່ກິນເຂົ້າ. ນັ່ງລົດຈົນເຈັບເບິດແອວ. ອອກມາສະຫວັນ 100 ຫຼັກ ອອກມາສະຫວັນ ເຈມາໄດ້ 100 ຫຼັກ. ແຊບຢູ່ບໍ່ປີ້ງໄກ່? ຍັງແຫຼະ ຈັກວ່າຄົນໃຜ ຊິບອກວ່າຄົນໃຜ. ກິນແລ້ວບໍ່ອະ? ກິນແລ້ວ. ບອກວ່າ ເຊົ້າໄດ໋ ມັນຈັ່ງຊິບໍ່ແຫຼະ. ຢ້ານຝົນຕົກແດ່ ອັນນີ້ໄປຊື້ກະສອບແຕ່ເຊົ້ານີ້. ເຂົ້າກັນມາຢູ່ບໍ່? ເຖິງວ່າມາສິບສອງ. ມາກິນບໍ່? ເອົາອີ່ຫຍັງ? ຫຼັງມັນມາຢູ່ວ່າໃຫ້ໂທອັດ. ມັນດັງຊິມາຢູ່ບໍ່? ກິນອົບອຽນ. ລາວກິນຫຍັງ? ລາວມື້ເຊົ້າລາວວ່າ ອີຫຼ້າຢູ່ ລາວກິນ ລາວຫິວເຂົ້າແຮງ ລາວວ່າມານຳເລີຍ. ແລ້ວມັນຕ້ອງຜອມໆ ຢ່າງຄຸນແບນນີ້ເນາະ ແປງກາງໆ. ໃສ່ຢູ່ນະ ຢຳເບື້ອງນີ້ ຄືກິນເຂົ້າຫຸງເດ້ ຢຳເບື້ອງນີ້ມັນອ່ອນເດ້ ເຈັບເບິດຄືນ. ເປັນຫຍັງ? ແອວມັນແມະເລີຍ ນ້ອຍກໍຄືມັນເຂົ້າໄປ ມັນຫຍັງເຂົ້າໄປໂລດ. ແມ່ເອົາອັນອອກມາຂົ້ວໄວ້ແລ້ວໃຫຍ່ເລີຍ. ຂົ້ວດີໆ ເຢັນຈະໄດ້ເຊີຍ ມືຈອກເຮົາເຊີຍ. ໃສ່ແລ້ວບໍ່? ກວດກະສອບເຂົ້າເປືອຍ ຂາດຕິ ມັນຕົກແຮງ. ລາກະຕາດຢູ່ນອກ ເອົາມ້ຽນລະບໍ່? ງຸ້ມໄປບໍ່? ງຸ້ມໄປລະບໍ່? ແມ່ນ ງຸ້ມໄປກະຕາດຢູ່ນອກ. ມາໄດ້ກິນ. ມັນກໍຍ່າງໄລ່ອອກມາແລ່ນແຫຼະ ໄລ່ນ້ອຍຢາກໄດ້ ບັດນີ້ແມວມັນຫຼາຍຄັກເດ. ຖາມເຂົາ ຜູ້ໃດເຂົ້າມາໃນບ້ານເຮັດຫຍັງ ແມ່ໄດ້ບໍ່ ແມ່ເອົາໄປລ້ຽງກິນໂລດຕິ. ຄົນໄທກິນເຜັດ ເຂົາຄົນແກງແມວ ເຂົາມັກເນາະ. ກ່ອນເຮົາເອົາໄປລ້ຽງແມວ ຂອງມັນຕ່າງຫາກ ເພາະວ່າເຮົາເກາະອັນດຽວ. ເຂົ້າກັນເດີພີ່ນ້ອງ ເມື່ອຍນຳແມວເດ້ ສະດວກສະບາຍຢູ່.